ທາງບ່າວເຈັບ Channel ໂດຍ ພີ່ນ້ອງເອີຍ ກໍຝາກຕິດຕາມທັງສອງຊ່ອງແດ່ ກໍຖືວ່າເປັນອີກບຸກຄົນໜຶ່ງທີ່ເພິ່ນຢາກເດີນຕາມເນາະ. ແມ່ນ. ເຮັດກ່ຽວກັບສາຍບຸນ ທາງບ່າວຕຽງກໍມາແນະນຳວິທີການໃຫ້ເນາະ ເຮັດແບບໃດຈັ່ງໃດກໍບອກເພິ່ນແຫຼະ ແຕ່ວ່າທາງນ້ອງໆເພິ່ນກໍມີຄວາມມຸ່ງໝັ້ນ ແລະ ຄວາມຕັ້ງໃຈ ຢາກເຮັດ ຢາກຊ່ວຍເຫຼືອພີ່ນ້ອງຄົນຕົກທຸກໄດ້ຍາກ ກໍຝາກເຂົ້າໄປຕິດຕາມ ແລະ ໃຫ້ກຳລັງໃຈນ້ອງໆເພິ່ນແດ່ເນາະ FC ທາງໃນ ແລະ ກໍທາງຕ່າງປະເທດ ຂອບອົກຂອບໃຈຫຼາຍໆເດີ ແລ້ວກໍຕິດຕາມຜົນງານເພິ່ນນຳກັນເນາະ. ໂດຍ. ຂອບອົກຂອບໃຈຫຼາຍໆ FC. ເອົາ ຂໍທັກທາຍສະບາຍດີເດີ FC ເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ກໍບໍ່ມີຫຍັງຫຼາຍ ຊິພາມາກິນເຂົ້າປ່າພີ່ນ້ອງ ກັບອ້າຍບ່າວຕຽງທອງ ອ້າຍບ່າວນົງ ບ່າວເມກ ແລ້ວກໍບ່າວຕູນເນາະ. ບໍ່ມີຫຍັງຫຼາຍ ປະມານນີ້ແຫຼະ. ສະບາຍດີ ສະບາຍດີ ມືກອງອ້າຍເພິ່ນ. ສະບາຍດີ ສະບາຍດີ. ສະບາຍດີອ້າຍ. ມາຫຍັງມື້ນີ້? ມາກິນເຂົ້າກັນໄດ້ບໍ່? ບໍ່ຢາກແຈ້ງປານໃດ ສຽງເຮົາບໍ່ຢາກແຮງປານໃດ. ໄດ້ຫຍັງກິນແດ່ມື້ນີ້ອ້າຍ? ນີ້ແຫຼະ ປີ້ງໄກ່ ປີ້ງໄກ່ ໄກ່ມາແຕ່ອັນນ່າ ເຊໂນບໍ່? ໂອ້ຍ ບໍ່ໄດ້ ຢູ່ທ່າແຕງພີ່ນ້ອງ ທ່າແຕງເຮົານີ້ແລ້ວ. ເອົາ ຄລິບນີ້ກໍບໍ່ຫຍັງຫຼາຍ ກໍມີແຕ່ຊິຖ່າຍບັນຍາກາດການກິນເຂົ້າ ກິນເຂົ້າປ່າເນາະ ກິນເຂົ້າປ່າຕາມທຳມະຊາດ. ມາ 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 ບ່າວເມກມາ. ບັນຍາກາດດີໆ ພີ່ນ້ອງເອີຍ ຢູ່ກິນກັບແກ້ມຫ້ວຍພີ່ນ້ອງ ກັບອ້າຍບ່າວອານົງ ກັບອ້າຍບ່າວຕຽງທອງ. ຢືມຂອງອ້າຍເພິ່ນ ເປັນພາລະອີກແລ້ວພີ່ນ້ອງ. ຊິໄດ້ຈັບກ້ອງໄປນຳ ກິນໄປນຳແດ່ນີ້. ແມ່ນ ບ່າວເຈັບກໍຊິຕັ້ງໄວ້ ແລ້ວກໍກິນ. ແກະເອົາຕະໄມ້ນີ້ ເດີພີ່ນ້ອງເອີຍ ໄດ້ຕັ້ງກ້ອງແລ້ວບັດນີ້. ເອົາບໍ່ ນ້ຳແຈ່ວສົ້ມ ກິນແບບບ້ານໆເນາະ ກິນແບບບ້ານໆເນາະ ກິນແບບຄົນປ່າເນາະ ເພິ່ນວ່າ ກິນເຂົ້າປ່າ ທົ່ງ ກິນແບບທົ່ງ ແບບວ່າທົ່ງໄຮ່ທົ່ງນາ. ເບິ່ງແຕ່ນັ່ງນີ້ນະ ເບິ່ງແຕ່ນັ່ງນີ້ພີ່ນ້ອງເອີຍ ແບບບ້ານໆ. ໂອ້ ໄດ້ກິນນ້ຳເລີຍ ພີ່ນ້ອງເອີຍ. ໄປກິນບັດນີ້ເດ້. ດຽວຫຼັງຈາກກິນແລ້ວກໍຊິພາໄປເບິ່ງນ້ຳສ້າງຈັນ ທີ່ຂຸດມື້ວານນີ້ພີ່ນ້ອງເອີຍ ມັນເປັນຈັ່ງໃດແດ່ ນ້ຳໃສຢູ່ບໍ່? ກິນແລ້ວກໍເວົ້າເລີຍ ໂຊກັນເລີຍພີ່ນ້ອງ. ກິນຢູ່ແຄມນ້ຳ. ເຫັນອ້າຍຕຽງທອງກັບອ້າຍອານົງສອງຄົນ ສາຍນັ້ນບໍ່ເຫັນ. ຈັບໄດ້ນັ້ນໜຶ່ງ ໄປລ້າງມືກ່ອນ. ກ້ອງກໍໂອເຄຢູ່ ບ່າວຕູນນີ້ກ້ອງແຈ້ງຫຼາຍ. ບ່າວເຈັບນີ້ຢາກມືດແດ່. ຄັກຢູ່ບໍ່? ຄືບໍ່ເຫັນຫົວ ບໍ່ເຫັນຫົວຫວາ? ເຫັນແຕ່ໜ້າ. ເຫັນຫຍັງ? ເຫັນແລ້ວ ເຫັນ ເຫັນແລ້ວ ເຫັນ. ມາໄດ້ໄໝ? ຂໍອະນຸຍາດເດີ ບໍ່ພົດເກີບເດີ. ບໍ່ໄດ້ຢູ່ ໂອເຄ. ສຽງບໍ່ຢາກໄດ້ປານໃດ ເຫັນໜ້າອ້າຍຕຽງກໍໂອເຄລະ. ປັດໂທ້ ໄອ້ບ່າວຕູນ ເອົາຕູນ ເອົາຕູນນະ. ທຸກຄົນກິນເຂົ້າກ່ອນເດີ. ເຮົາກິນກໍຄືເຮົາເຮັດວຽກນັ້ນແຫຼະ ເຮົາກິນກໍເຮົາອີ່ມ ມັນບໍ່ໄປອີ່ມທ້ອງຈວນນ້ອຍຜູ້ບໍ່ໄດ້ກິນ. ວິດໂມງວິດຍາມແລ້ວ ຈວນນ້ອຍບໍ່ໄດ້ກິນ. ຂອບນະ ຂອບ. ລືມຂອບ ຂອບນະເບິ່ງ. ກ້ອງນີ້ບັນທຶກເລີຍເດ້ ເອົາຊ່ຳ 40 ນາທີນີ້. ເອົານົງນີ້ເຫັນນະ ເຫັນບໍ່? ເຫັນ ເຫັນ ເຫັນຢູ່ສອງຄົນນີ້ ອ້າຍໃຫຍ່. ເອົາ ກິນເຂົ້າ ກິນເຂົ້າເດີ ເປັນຊິງ່າຍໆ ເລີຍ. ແຊບຫຼາຍ. ຍັງກິນເນາະ. ກິນເປັນໂຕມັນຄືແຊບໃຊ່ບໍ່? ໂຕຢູ່ໃນຢາກກິນອີກນະ ບັດຢູ່ນອກບໍ່ຢາກ. ກິນເຂົ້າແລ້ວໄປທາງໃດຕໍ່? ຢູ່ບ້ານນ້ອງນີ້ກັນ ຖ້າງົວຍາມໃດ ທາງໃດ ໄປຊິໄປບ້ານມັນ ຍັງ ງົວຍັງເປັນຢູ່. ບໍ່ຮອດ ເຮືອນ ນັດແລ້ວເດ້. ນັດແລ້ວວ່າກໍບໍ່ຮອດ ນັດເພິ່ນນະ ໄປເລີຍບໍ່? ໄປເວົ້າແລ້ວກ່ອນ ໄປບອກເພິ່ນ ໄປຊື້ແລ້ວຂອງຕີຫຍັງ ແຕ່ເຮົາວ່າບໍ່ທັນເດີອ້າຍເອີຍ ມື້ນີ້ມີແຕ່ມື້ອື່ນນີ້. ແຕ່ວ່າໃສ່ເລີຍ ກໍເບິ່ງກ້ອງນຳ ເພາະວ່າຊິພານ້ອງສາລີໄປຊື້ເຄື່ອງທັນຢູ່. ໂຕໃດຜິດພາດກໍຊິຕັດຖິ້ມ. ບໍ່ເປັນຫຍັງ ຕັດກ່ອນເດີ ມັນບໍ່ໄດ້ເວົ້າຜິດຫຍັງ ເຮົາກໍເລົ່າເລື່ອງນີ້ ບໍ່ໄດ້ເວົ້າຜິດຫຍັງ ເລື່ອງນີ້. ອັນນັ້ນໄປຕັດໄມ້ມາຫາ ເອົາໄວ້ໄປບອກເພິ່ນ ແມ່ນ ໄປບອກວ່າເຮົາຫາລົດໄຖໄປຕັດໄມ້ມາ. ແມ່ນ ມີແຕ່ເຮົາມາຊື້ເຄື່ອງແລ້ວກໍຈຶ່ງເຂົ້າໄປເນາະ. ບໍ່ເປັນຫຍັງ ຄ່ຳມາຈັ່ງໄປກໍໄດ້ ຄ່ຳເຂົ້າໄປ ມີໂຄມເນາະ ເຄື່ອງເນາະ. ໂອ້ ເຈັບຈົນມຸມເລີຍ. ອະລ່ອຍ ແຊບ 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 ປີ້ງໄກ່ ເຈັບຈົນມຸມເລີຍ. ມີຫຼາຍມຸມເນາະ. ເອົາຕາມສະບາຍ ໝົດເລີຍ ໝົດເລີຍ. ຊິກິນຖ້າ. ຖ່າຍບໍ່? ໂອ້ ເຂົ້າ ເຂົ້າ ມາສູງສຸກ ນ້ຳຊາວ ເປັນກະຕ່າຍນ້ຳຊາວ. ຕົ້ນບໍ່ຕູນນະ ບໍ່ເຫັນໜ້າຊ້ຳ. ອ້າວ ທັກທາຍສະບາຍດີ ສະບາຍດີ. ບໍ່ຕູນ ຝາກຕິດຕາມບ່າວເພິ່ນແດ່. ໂດຍ ຜູ້ຕິດຕາມເທົ່າໃດລະ? 200 200 ເນາະ. ຍັງ 800 700 ປາຍ ຍັງ 800 ປາຍ ຍັງ 800 ນະ 700 ປາຍ ຍັງ 700 ປາຍກໍໄດ້ແລ້ວ. ເອົານີ້ເບົາລົງ. ອ່ະ ທັກທາຍສະບາຍດີ. ຄິດວ່າຈັກມື້ຊິໄດ້? ວ່າລຳບໍ່ເຄີຍ. ອ້າຍຕຽງເພິ່ນກຳລັງກິນເຂົ້າ ບໍ່ຢາກກວນປານໃດແຫຼະ. ເບົາເມກເພິ່ນ ສະໝັກເຂົ້າ ອາລົມດີນະ ທີມງານເຮົາ. ນີ້ແຫຼະ ເຈົ້າຫັ້ນແຫຼະ ກວນເຈົ້າຫັ້ນແຫຼະ ຂ້ອຍກໍ ແມ່ນ ຄັນບໍ່ມີສີສັນກໍບໍ່ມ່ວນພີ່ນ້ອງ. ມາເດີພີ່ນ້ອງ ມັນຊິຈັບກ້ອງໃຫ້ເຫັນເຈົ້າ. ໄດ້ໆ ເຂົາຊິ ເຂົາຮູ້ຢູ່ບ່າວເຈັບພີ່ນ້ອງ. ມາພີ່ນ້ອງມາ. ມີຫຍັງຢາກທັກທາຍ FC ບໍ່? ມາກັບປັດ ບໍ່ມີຫຍັງ ມີແຕ່ພາພີ່ພານ້ອງມາກິນເຂົ້ານຳກັນ. ໂອ້ ເບີຍພີ່ນ້ອງເອີຍ ບໍ່ເຈັບໝົດເລີຍ ຕະຫຼົກ. ນ້ອງເມກບໍ່ຫົວບໍ່ເວົ້າ ຫົວ ຫົວເຈັບ. ມ່ວນ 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 ມ່ວນ. ອ່ະ ຕັ້ງ ຕັ້ງໄວ້ ໃສ່ນ້ຳ ກິນສົ້ມອີກ ກິນສົ້ມຕໍ່ພີ່ນ້ອງ. ບ່າວນົງຈັດໜັກຈັດເຕັມ ກິນຄຳໃຫຍ່ໆໂລດອ້າຍ ກິນຄຳໃຫຍ່ໆໂລດ ໃຫ້ FC ເພິ່ນເບິ່ງ. ຍອມເລີຍ ບໍ່ຍອມ ເໝືອນບ່າວເຖົ້າ. ຫອມເນາະ. ຕອນນັ້ນກໍເສັດພາລະກິດຢູ່ນະ. ເອົາເກືອ. ບ່າວເຜົາຄົນດັງພີ່ນ້ອງ. ບໍ່ແມ່ນ ບໍ່ແມ່ນທາງນີ້ ທາງນີ້ພີ່ນ້ອງ. ພີ່ນ້ອງເອີຍ ອົດຫົວບໍ່ໄດ້ພີ່ນ້ອງ. ຄາຍຄຽດເນາະ ເນາະ. ແມ່ນ ຄາຍຄຽດ. ສຳເລັດແລ້ວພີ່ນ້ອງ. ອີ່ມແລ້ວບໍ່ອ້າຍ? ອີ່ມແລ້ວ. ອ້າຍກິນສົ້ມບໍ່ໄດ້ມາ. ໄດ້ອີ່ມແລ້ວບໍ່ບ່າວ? ເອົ້າ ຍັງກິນຢູ່. ຍັງເນາະ ເຂົ້າປາດພີ່ນ້ອງ. ເອີ ຍັງກິນງຸບໆຢູ່ ຄືວ່າອີ່ມແລ້ວບໍ່ເຈັບ. ເຂົ້ານະ ກິນເຂົ້າແລ້ວນະ ຊິໄປໃສຕໍ່ອ້າຍ? ແລ້ວວ່າຊິເລາະຂຶ້ນໄປ ໄປໃນບ້ານບໍ່? ເບິ່ງບ້ານ ເບິ່ງແຖວນີ້ ລອບໆນີ້ເບິ່ງ ຍັງມີນະ ເຫັດ ໄກໆຫຼາຍຢູ່. ມີແຕ່ໄປພຸ້ນແດ່ ບ້ານນາລິງ ໄປບ້ານນາລິງນີ້ແຫຼະ ເພາະວ່ານັດທາງອ້າຍເພິ່ນນະ ໄດ້ນັດໄວ້ວ່າ ຈັກຊິວ່າຈັ່ງໃດເນາະ ຄ່ຳແລ້ວພີ່ນ້ອງ. ກ່ອນຊິໄປຂໍຝາກຊ່ອງແດ່. ໂດຍ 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 ທາງອ້າຍບ່າວອານົງກ່ອນ. ຝາກຊ່ອງນ້ອງແດ່ ຊ່ອງບ່າວຕູນເດີພີ່ນ້ອງ ເພິ່ນກະຢາກຊ່ວຍຫັ້ນແຫຼະເນາະ. ເຮັດຊ່ອງໃໝ່ ພວມ 200 200 ເນາະ 200 ຜູ້ຕິດຕາມ. ຝາກ FC ທາງບ່າວຕຽງທອງ ແລ້ວກະບ່າວນົງເນາະ ບ່າວນົງກະມີ FC ບໍ່ຫຼາຍພີ່ນ້ອງ ກະຊ່ວຍແຊເພິ່ນນັ້ນແຫຼະ ແຕ່ວ່າ ກະທີມງານດຽວກັນ. ແຕ່ວ່າມັນກະຈັ່ງໃດເນາະ ຄ່ອຍເປັນຄ່ອຍໄປພີ່ນ້ອງເອີຍ ກະຄ່ອຍເບິ່ງກັນ ເພາະວ່າທີມງານເຮົາກະມີແຕ່ສາມຄົນນັ້ນນະ. ທີມງານລາວໃຕ້. ແມ່ນ ທີມງານລາວໃຕ້ມີແຕ່ສາມຄົນພີ່ນ້ອງ ມີບ່າວເຈັບ ແລ້ວກະບ່າວຕູນນີ້ແຫຼະ ທີ່ຊ່ວຍເຫຼືອ ຖືວ່າເປັນຊ່ວຍເຫຼືອແຫຼະ ຄືທາງບ່າວຕຽງທອງເພິ່ນມານີ້ກະ ຖືວ່າເພິ່ນມອບພາລະກິດ ຖືວ່າ ແນະນຳ ແນະນຳວິທີການໃຫ້ ວິທີການໃຫ້ ເອີ້ນວ່າເຮົາສາມຄົນນີ້ຖືວ່າຢາກສ້າງ ເອີ້ນວ່າຢູ່ໃນເມືອງ ເອີ້ນວ່າຢູ່ໃນແຂວງເຊກອງຫັ້ນແຫຼະວ່າ ໃນລາວໃຕ້ ເອີ້ນວ່າ ຢາກໃຫ້ມັນມີ ຢາກໃຫ້ມັນມີນະ ເພາະວ່າເຂົາເຈົ້າກະທຸກຫຼາຍພີ່ນ້ອງທາງນີ້ ບໍ່ແມ່ນວ່າແຕ່ທາງພາກເໜືອພາກໃຕ້ ເອີ້ນວ່າພາກກາງເນາະ ທາງລາວໃຕ້ກະຫຼາຍພີ່ນ້ອງ ກະຄືເຫັນທາງຊ່ອງໃຫຍ່ຫັ້ນແຫຼະ ຊ່ອງບ່າວຕຽງທອງເພິ່ນ ທີ່ບ່າວນົງ ແລະ ບ່າວເຈັບ ບ່າວຕູນພາໄປນະພີ່ນ້ອງ ກະຫຼາຍໆເຂດ ແຕ່ນີ້ກະຍັງຫຼາຍເດ້ ແຕ່ວ່າຈັກເພິ່ນຊິເມືອມື້ໃດກະບໍ່ຮູ້ພີ່ນ້ອງເນາະ ເພາະວ່າມັນກະວຽກທາງພຸ້ນກະຫຼາຍນະ ວຽກກະຫຼາຍທາງນັ້ນກະ ມີແຕ່ຟັງເບິ່ງກ່ອນພີ່ນ້ອງເອີຍເນາະ ສ່ຳໃດເພິ່ນຊ່ອຍໄດ້ກະໄປຕິດຕາມເບິ່ງພີ່ນ້ອງເອີຍເນາະ. ຕິດຕາມໄປເລື້ອຍໆ ເຮົາບອກໃຫ້ບໍ່ໄດ້ວ່າຊິເມືອມື້ໃດເນາະ. ແມ່ນ ເບິ່ງໄປນຳກັນຫັ້ນແຫຼະ. ແມ່ນ ໄປຕໍ່ທາງອ້າຍເພິ່ນອີກ. ຂອບໃຈເດີອ້າຍເດີ ດຽວຕໍ່ທາງອ້າຍບ່າວຕຽງທອງອີກ. ຝາກຊ່ອງທາງບ່າວຕູນແດ່ເດີ FC ເຮົາ FC ບ່າວຕຽງທອງ ພີ່ນ້ອງເອີຍ ຝາກກົດໄລ້ກົດແຊ ກົດຕິດຕາມໃຫ້ແດ່ ກິກຜູ້ລະບາດເນາະ FC ບ່າວຕຽງປະມານລ້ານປາຍນະ ທັງສອງຊ່ອງກະຄົນລະ ຕິດຕາມຄົນລະບາດ ພໍດອກ ພໍບໍ່? ຕິດຕາມຄົນລະບາດ ເປີດກັນໄດ້ຄົນລະບາດ ນະ ບໍ່ຫຼາຍກົດສອງ ບອກ FC ຢ່າກົດສອງເດີ ບາດໜຶ່ງກະພໍ. ຊ່ອງບ່າວຕູນພາໄປເນາະ ແລ້ວກະທາງບ່າວເຈັບ Channel ໂດຍ ພີ່ນ້ອງເອີຍ ກະຝາກຕິດຕາມທັງສອງຊ່ອງແດ່ ກະຖືວ່າເປັນອີກບຸກຄົນໜຶ່ງທີ່ເພິ່ນຢາກເດີນຕາມເນາະ. ແມ່ນ ເຮັດກ່ຽວກັບສາຍບຸນ ທາງບ່າວຕຽງກະມາແນະນຳວິທີການໃຫ້ເນາະ ເຮັດແບບໃດຈັ່ງໃດກະບອກເພິ່ນແຫຼະ ແຕ່ວ່າທາງນ້ອງໆເພິ່ນກະມີຄວາມມຸ່ງໝັ້ນ ແລະ ຄວາມຕັ້ງໃຈ ຢາກເຮັດຢາກຊ່ວຍເຫຼືອພີ່ນ້ອງຄົນຕົກທຸກໄດ້ຍາກ ກະຝາກເຂົ້າໄປຕິດຕາມ ແລະ ໃຫ້ກຳລັງໃຈນ້ອງໆເພິ່ນແດ່ເນາະ FC ທັງໃນ ແລະ ກະທັງຕ່າງປະເທດ ຂອບອົກຂອບໃຈຫຼາຍໆເດີ ແລະ ກະຕິດຕາມຜົນງານເພິ່ນນຳກັນເນາະ. ໂດຍ ຂອບອົກຂອບໃຈຫຼາຍໆ FC ໂດຍ ຝາກຕິດຕາມແດ່ທັງສອງຊ່ອງເລີຍເນາະ. ໂດຍ ຂອບໃຈເດີ. ໂດຍ ຂອບໃຈຫຼາຍໆ ເອົ້າ ອີ່ມລະ ແຕ່ວ່າ ແລ້ວກະຊິໄດ້ນ້ຳສ້າງ ແລ້ວກະເມືອພຸ້ນ. ກິນເຂົ້າສຳເລັດພີ່ນ້ອງ ດຽວບ່າວເຈັບຊິພາໄປເບິ່ງນ້ຳສ້າງ ທີ່ທີມງານເຮົາໄດ້ຂຸດໄວ້ມື້ຄືນນີ້ເນາະ. ໄປ ໄປເບິ່ງນ້ຳສ້າງ. ສະບາຍດີອ້າຍ. ໂດຍ ສະບາຍດີເດີ. ສະບາຍດີອ້າຍ. ບ່າວເຈັບເພິ່ນ ພີ່ນ້ອງເອີຍ ໄປຕິດຕາມໃຫ້ເດີ. ໂທ້ ນ້ຳສ້າງ ໃສຢູ່ພີ່ນ້ອງ. ປະມານນີ້ແຫຼະພີ່ນ້ອງ ຍັງອີກປະມານ 700 ປາຍ ປະມານນີ້ແຫຼະພີ່ນ້ອງ. ໄປ ກັບກ່ອນ ໄປ ມາມ້ຽນເຄື່ອງຂອງພີ່ນ້ອງ. ເອີ ໂອ້ ບໍ່ເຫັນຫູເລີຍ ໂອ້ ເຫື່ອແຕກເຫື່ອແຕນ. ໄປ ອອກມານອກນ້ອງ ນະ ອອກແລ້ວຊ່ອຍເຂົາ ບໍ່ ອ້ຍ ຄວັນ ແສບໝົດຕາພີ່ນ້ອງເອີຍ ບໍ່ມີລົມເລີຍເນາະ. ໂອ້ ມາຄວັນແທ້ ຄວັນວ່າ ອີຫຍັງດັງເຮືອນ. ຊ່ວຍເຂົາພີ່ນ້ອງເອີຍ ມັນຍັງແດງ ໆ ເສົາຫຼັກຂອງບ້ານພີ່ນ້ອງ. ແວະມາກິນເຂົ້າກິນນ້ຳຮຽບຮ້ອຍແລ້ວກະມາເບິ່ງນ້ອງເພິ່ນກຳລັງໜຶ້ງເຂົ້າ ຊ່ວຍເຂົ້າ ຍາມແລງໆ ພີ່ນ້ອງເອີຍເນາະ. ເບິ່ງຄລິບເຕັມກັບທາງຊ່ອງບ່າວເຈັບທອງເພິ່ນແຫຼະ. ແມ່ນ ມີແຕ່ບ່າວນົງກັບບ່າວເຈັບກະຊິມາຕິດຕາມວິຖີຊີວິດຂອງນ້ອງເພິ່ນ ມາເບິ່ງມາແຍງອັນນີ້ພີ່ນ້ອງເອີຍເນາະ ບໍ່ໄດ້ປະດອກ. ແມ່ນ ເຮົາກໍບໍ່ໄດ້ຖ່າຍດອກ ໃຫ້ບ່າວເພິ່ນ ກໍດີໃຈເລີຍ ພາໄປເບິ່ງຊື່ໆ ພີ່ນ້ອງ. ເຫັນທາງນ້ອງເພິ່ນເນາະ ໄດ້ປົດໜີ້ແມ່ນບໍ່ນ້ອງ? ໄດ້ຍິນຂ່າວ ແມ່ນ ປົດໜີ້ບໍ່? ແມ່ນ ແລ້ວແລ້ວບໍ່? ແລ້ວ ເທົ່າໃດ? ໂອ້ ເທົ່າໃດ? 600,000 ໃຜປົດໃຫ້ນ້ອງ? ຈື່ຊື່ເພິ່ນບໍ່? ອ້າຍຕຽງທອງ ແມ່ນ ອ້າຍຕຽງທອງ FC ຈື່ວ່າ FC ເພິ່ນ ຜູ້ ປົດໜີ້. ໂອ້ ຕາຍພີ່ນ້ອງເອີຍ ນານໃຈບໍ່ໄດ້ບາດນີ້. ໂອ້ ຄວັນເຕັມພີ່ນ້ອງ ຄວັນເນາະ ເຫື່ອແຕ່ສ່ຳອາບນ້ຳພຸ້ນນະ ພຸ້ນຈະເບິ່ງ ເອົາມາ ເອົາມາ ຕາຍເດ້ ນານໃຈບໍ່ໄດ້ເດ້. ສະບາຍດີເນາະ ສະບາຍດີ ສະບາຍດີ ຊ່ວຍເຂົ້າແລ້ວຫຼືບໍ່? ແລ້ວລະ ຈະໄດ້ເລື່ອງໜີ້ສິນ ແລ້ວລະ ປົດແລ້ວລະເນາະ. ຂໍອະນຸຍາດເດີ ເພາະວ່າສຽງ FC ວ່າບໍ່ໄດ້ຍິນປານໃດຫັ້ນນະ ກໍເລີຍຂໍອະນຸຍາດເຂົ້າໃກ້ໜ້ອຍໜຶ່ງ. ໂດຍ ບ່າວເຈັບມີຫຍັງຢາກຖາມນ້ອງບໍ່? ແລ້ວກໍຈັກໜ້ອຍບ່າວຕູນຊິຖາມ. ຢາກຖາມຄວາມຮູ້ສຶກຂອງນ້ອງນະ ທີ່ອ້າຍຕຽງເພິ່ນປົດໜີ້ໃຫ້ນະ ຄວາມຮູ້ສຶກແນວໃດ? ດີໃຈ ດີໃຈນະ ແມ່ນ ດີໃຈແຮງ ດີໃຈແຮງ ເວົ້າບໍ່ອອກນະ ຮູ້ແຕ່ວ່າດີໃຈ. ຄ່າໜີ້ນີ້ກະປະມານຈັກແສນ? 600,000. ນ້ອງເພິ່ນຢືມ ນ້ອງເພິ່ນຢືມ 500,000. ເອີ ນ້ອງເພິ່ນຢືມ 500,000 ແຕ່ວ່າມີດອກເບ້ຍອີກ 100,000 ກໍຄື ໂອ້ ມີດອກເບ້ຍອີກ 100,000 ກໍເປັນ 600,000 ເນາະ. ແມ່ນ ຢືມດົນລະບໍ່? ດົນ. ເອີ ນ້ອງກໍຄືວ່າແຫຼະພີ່ນ້ອງເອີຍ ຄົນເຮົາເນາະ ກໍບໍ່ມີຫຍັງ ກໍເພື່ອເອົາຕົວລອດກັບການໃຊ້ຊີວິດ ແລ້ວກໍຫຼັກໆກໍຊື້ເຂົ້າກິນກັນເນາະ. ແມ່ນ ຫຼັກໆກໍຄືຊື້ເຂົ້າກິນນັ້ນແຫຼະ. ແຕ່ວ່າທີມງານເຮົາຄືສາມຄົນນີ້ກໍບອກຕົງໆເລີຍ ແບບບໍ່ອາຍນະ ທີມງານເຮົາບໍ່ມີຫຍັງມາ ແບບບໍ່ມີຫຍັງເລີຍ. ຄວາມໝາຍກໍ ຄວາມໝາຍກໍຄື ປົກກະຕິເຮົາກໍຊ່ອຍຄົນຢູ່ ແຕ່ວ່າເຮົາຊ່ອຍບໍ່ຫຼາຍ. ແມ່ນ ແຕ່ວ່າເຮົາມາໃນເຄສນີ້ກໍຄືເຮົາພາ ແມ່ນ ອ້າຍຕຽງທອງເພິ່ນມາ ແລ້ວກໍເຮົາບໍ່ມີຫຍັງເລີຍໃນເຄສນີ້ນະ ຄືມາຊື່ໆ ເຮົາພາອ້າຍເພິ່ນມາ. ແມ່ນ ພາອ້າຍເພິ່ນມາ. ຖ້າວ່າເຮົາມີເຮົາກໍບໍ່ໃຫ້ ເພາະວ່າພິເສດແມ່ນກະເທີນນີ້ ອ້າຍລາວມາເດ້ ໃຫ້ອ້າຍເຕັມທີ່ເລີຍແບບນັ້ນນະ. ປະມານນັ້ນເດີພີ່ນ້ອງ ຄລິບນີ້ກໍອາດຈະຊິບໍ່ຍາວຫັ້ນນະ. ແມ່ນ ກໍມາຖາມຄວາມຮູ້ສຶກນ້ອງໜ້ອຍໜຶ່ງນະ. ແມ່ນ ກໍຄືວ່າເຈັບຖາມເມື່ອກີ້ນີ້ ຕໍ່ກັນ ຕໍ່ກັນ. ເອີ ກໍຄືວ່າເຈັບຖາມເມື່ອກີ້ນີ້ວ່າ ຮູ້ສຶກຈັ່ງໃດທີ່ມີຄົນປົດໜີ້ແລ້ວນະ ມີຄວາມຮູ້ສຶກແນວໃດ ແບບຢາກຂອບໃຈແນວໃດ? ແບບຄືຈັ່ງຊີ້ລະ ຄື FC ຂອງອ້າຍບ່າວຕຽງທອງເນາະ. ແມ່ນ ອ້າຍບ່າວຕຽງທອງເພິ່ນມີນ້ຳຈິດນ້ຳໃຈນະ ແບບຖືກໃຈວ່າຊັ້ນຊະ ຢາກຊ່ອຍເຫຼືອນະ. ນ້ອງມີຫຍັງຢາກເວົ້າໃຫ້ເພິ່ນບໍ່? ກ່າວຄຳຂອບໃຈເພິ່ນ. ຂອບໃຈອ້າຍຕຽງທອງທີ່ຊ່ວຍເຫຼືອນ້ອງ. ຄັນບໍ່ມີອ້າຍຕຽງທອງ ນ້ອງກໍບໍ່ໄດ້ປົດໜີ້. ທັງອ້າຍຕຽງທອງ ແລ້ວກໍ FC ຂອງອ້າຍຕຽງທອງ. ແມ່ນ FC ນຳ. ເອົາ ກໍມີແຕ່ວ່າພວກອ້າຍກໍຊິໄດ້ກັບແລ້ວເດ້. ໂດຍ ຊິໄດ້ເດີນທາງຕໍ່ ໃຫ້ນ້ອງເຮົາ ຈັ່ງໃດກໍສູ້ໆເນາະ ຈັ່ງໃດກໍສູ້ຊົນ ແຕ່ວ່າຊິໄດ້ເດີນທາງຕໍ່ແລ້ວເດີ. ພວກອ້າຍກໍເປັນກຳລັງໃຈໃຫ້ເນາະ. ໂດຍ ຂອບໃຈ. ໄປ ປະມານນີ້ເລີຍພີ່ນ້ອງ ໄປ ຄລິບນີ້ກໍຂໍຈົບພຽງເທົ່ານີ້ພີ່ນ້ອງ ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.